ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ, ສຳລັບຫົວຂໍ້ທີ່ຫຼາຍໆທ່ານລໍຄອຍເນາະ, ຢາກຈະໃຫ້ມີການນຳສະເໜີ ແລະ ກໍຢາກຮູ້ລາຍລະອຽດກ່ຽວກັບຂ່າວທີ່ວ່າເກີດຂຶ້ນໃນຊ່ວງນີ້ ກໍຄືຂ່າວເລື່ອງຂອງຄວາມບໍ່ສະຫງົບທີ່ວ່າເກີດຂຶ້ນໃນແຖບຊາຍແດນຂອງລາວ ແລະ ໄທ ຢູ່ທີ່ເມືອງປາກທ່າ ແຂວງບໍ່ແກ້ວເນາະ, ເຊິ່ງວ່າເປັນຂ່າວທີ່ຢູ່ໃນກະແສ ແລະ ກໍສັງຄົມກຳລັງເຝົ້າຕິດຕາມເນາະ, ເຊິ່ງວ່າຂ້າພະເຈົ້າເອງກໍບໍ່ກ້າທີ່ຈະນຳສະເໜີກ່ຽວກັບເລື່ອງນີ້, ແຕ່ວ່າຕອນນີ້ໄດ້ເຫັນເພຈຂອງເຈົ້າໜ້າທີ່ ກໍຄືເພຈຄວາມສະຫງົບ ເພິ່ນໄດ້ເອົາລົງເນາະ, ກໍເພິ່ນຊີ້ແຈງລາຍລະອຽດຕ່າງໆ ກໍເຫັນວ່າໜ້າສົນໃຈເນາະ, ຂ້າພະເຈົ້າຈຶ່ງເອົາມານຳສະເໜີຕໍ່ເນາະ. ອັນນີ້ກໍຂອບໃຈເນື້ອໃນຂ່າວຈາກເພຈຄວາມສະຫງົບ. ຄືຂ່າວທີ່ເປັນກະແສກໍຄືກຳລັງທະຫານຊາຍແດນກອງບັນຊາການເນາະ ທະຫານແຂວງບໍ່ແກ້ວ ປະທະກັບກຸ່ມຄ້າຢາເສບຕິດຕາມແຖບຊາຍແດນຂອງລາວ ແລະ ໄທ. ເວລາປະມານ 4 ໂມງຂອງວັນທີ 3 ພຶດສະພາ ປີ 2025 ກອງຮ້ອຍປ້ອງກັນຊາຍແດນປະຈຳຢູ່ເມືອງປາກທ່າ ແຂວງບໍ່ແກ້ວ ໄດ້ອອກເຄື່ອນໄຫວກວດກາລາດຕະເວນໃກ້ກັບເສັ້ນຊາຍແດນລະຫວ່າງລາວ ແລະ ໄທ ໃນຂອບເຂດພູຜາມົນ ເມືອງປາກທ່າ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກ້ງຄ້າຂາຍຢາເສບຕິດດັກສະກັດລັກຍິງດ້ວຍກຳລັງອາວຸດ, ຈາກນັ້ນຈຶ່ງເກີດການປະທະກັນຂຶ້ນທັງສອງຝ່າຍຢູ່ຈຸດດັ່ງກ່າວ. ການປະທະກັບກຸ່ມແກ້ງຄ້າຢາເສບຕິດໃນຄັ້ງນີ້, ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອຳນາດການປົກຄອງທ້ອງຖິ່ນໃນຂອບເຂດພື້ນທີ່ໃກ້ຄຽງ ແລະ ສາມາດແກ້ໄຂຄວບຄຸມສະຖານະການໄວ້ໄດ້ ແລະ ກະຈັບໂຕຂອງຜູ້ຕ້ອງຫາເນາະ ໄດ້ຈຳນວນທັງໝົດສີ່ຄົນ. ສ່ວນພະນັກງານ ແລະ ນັກຮົບເນາະ ຂອງພວກເຮົາໄດ້ຮັບບາດເຈັບ ແລະ ກະເສຍຊີວິດຈຳນວນໜຶ່ງ. ເຫດການຄັ້ງນີ້ກໍໄດ້ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ໃນຂອບເຂດເມືອງປາກທ່າ ແຂວງບໍ່ແກ້ວ ແລະ ກະໄດ້ສ້າງຄວາມແຕກຕື່ນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າຢູ່ບໍລິເວນໃກ້ຄຽງ ແລະ ກະໃນທົ່ວປະເທດ. ຜ່ານການຕິດຕາມເນາະ ເຫັນວ່າກຸ່ມແກ້ງນີ້ເນາະ ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກລະຫວ່າງ ສປປ ລາວ ແລະ ປະເທດໄທ, ເຊິ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ກະເປັນການເຄື່ອນໄຫວທີ່ຜິດຕໍ່ລະບຽບກົດໝາຍຂອງ ສປປ ລາວ ກໍຄືກົດໝາຍລະຫວ່າງຊາດອີກດ້ວຍ. ປັດຈຸບັນເຈົ້າໜ້າທີ່ຂອງພວກເຮົາໄດ້ເປັນເຈົ້າການຄວບຄຸມສະຖານະການ ເຮັດໃຫ້ສະພາບມີຄວາມສະຫງົບ ແລະ ກະສືບຕໍ່ຕິດຕາມເນາະ ຊອກຫາຫົວໂປ້ ຫຼືວ່າຫົວໜ້າແກ້ງໂຕການໃຫຍ່ຂອງຂະບວນການຄ້າຂາຍຢາເສບຕິດກຸ່ມດັ່ງກ່າວເນາະ ເພື່ອນຳມາລົງໂທດ ແລະ ກະດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນີ້ເນາະ ຈົ່ງຮຽກຮ້ອງມາຍັງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຮັບຮູ້ ແລະ ກະເຂົ້າໃຈ ໃຫ້ການຮ່ວມມືກັບເຈົ້າໜ້າທີ່ ເພື່ອຕອບຕ້ານການເຄື່ອນໄຫວ ແລະ ການກະທຳເນາະ ທຳລາຍກຸ່ມແກ້ງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນຄົນໃນສັງຄົມ ຈົ່ງມີສະຕິໃນການບໍລິໂພກຂໍ້ມູນຂ່າວສານຕ່າງໆ ເປັນຕົ້ນແມ່ນຂ່າວທີ່ບໍ່ສ້າງສັນ ແລະ ກະຂ່າວທີ່ບໍ່ມີມູນຄວາມຈິງຈາກສື່ສັງຄົມອອນລາຍ. ຄວນຕິດຕາມຂ່າວທີ່ເປັນທາງການເນາະ ຈາກຊ່ອງຂອງທາງການເນາະ ທີ່ວ່າເປັນສື່ຂອງທາງການຂອງກອງທັບປະຊາຊົນລາວ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ກະສຳນັກຂ່າວທາງການຂອງລັດຖະບານລາວເທົ່ານັ້ນເນາະ ເພື່ອຫຼີກລ່ຽງຄວາມບໍ່ເຂົ້າໃຈເນາະ, ການຜິດໃຈ, ສ້າງຄວາມແຕກແຍກ, ຄວາມສາມັກຄີ ແລະ ກະເພື່ອຮັກສາສາຍພົວພັນອັນດີງາມລະຫວ່າງປະຊາຊົນສອງປະເທດ ກໍຄືລາວ ແລະ ປະເທດໄທ ທີ່ມີມາແຕ່ດົນນານໃຫ້ໝັ້ນຄົງຕະຫຼອດໄປເນາະ. ອັນນີ້ກໍຄືຂ່າວສານທີ່ໄດ້ມາຈາກໜັງສືພິມຄວາມສະຫງົບ ແລະ ເພິ່ນກໍໄດ້ມາຈາກໜັງສືພິມກອງທັບອີກຄັ້ງໜຶ່ງເນາະ. ແລະ ທັງໝົດກໍຄືເນື້ອໃນຂອງການສະຫຼຸບເຫດການທີ່ວ່າເກີດຂຶ້ນທີ່ເມືອງປາກທ່າ ແຂວງບໍ່ແກ້ວເນາະ, ເຊິ່ງວ່າເປັນເຫດການຄວາມບໍ່ສະຫງົບທີ່ວ່າເກີດຂຶ້ນລະຫວ່າງແນວຊາຍແດນຂອງລາວ ແລະ ໄທເນາະ, ກໍຄືທະຫານຂອງລາວເຮົາປະທະກັບກຸ່ມແກ້ງຄ້າຢາເສບຕິດຢູ່ຕາມຊາຍແດນເນາະ, ກໍຄືພວກນີ້ເຂົາເຈົ້າເຄື່ອນໄຫວຜິດກົດໝາຍຢູ່ແລ້ວ, ກໍຄືບໍ່ຢາກໃຫ້ເຈົ້າໜ້າທີ່ເນາະໄປກວດກາ, ບໍ່ຢາກໃຫ້ໄປຍຶດສິ່ງຂອງເຂົາເຈົ້າຫັ້ນແຫຼະເນາະ, ກໍເພື່ອປົກປ້ອງສິດທິຜົນປະໂຫຍດຂອງເຂົາເຈົ້າເນາະ ໃນການທີ່ຈະເຄື່ອນຍ້າຍຢາເສບຕິດຈາກປະເທດໜຶ່ງໄປຍັງອີກປະເທດໜຶ່ງເນາະ. ອັນນີ້ກໍເປັນຂ່າວຈິງຈາກທາງການທີ່ວ່າເພິ່ນໄດ້ສະຫຼຸບມາແລ້ວເນາະ, ບໍ່ຢາກໃຫ້ຫຼາຍຄົນເຂົ້າໃຈຜິດກັບເຫດການທີ່ວ່າມັນເກີດຂຶ້ນ, ເພາະວ່າມັນມີຫຼາຍເພຈຂ່າວທີ່ວ່າເຂົາເຈົ້າໄປປັ່ນຂ່າວໃຫ້ມັນຮຸນແຮງຂຶ້ນ, ມີການຕັດຕໍ່ວິດີໂອທີ່ບໍ່ກ່ຽວຂ້ອງ, ປະກອບສຽງດົນຕີ ຫຼືວ່າປະກອບສຽງສູ້ຮົບທີ່ເຮັດໃຫ້ເກີດຄວາມເຂົ້າໃຈຜິດເນາະ ວ່າມີການປະທະກັນລະຫວ່າງທະຫານລາວກັບທະຫານຕ່າງປະເທດເນາະ, ແຕ່ໃນຄວາມເປັນຈິງກໍຄືທະຫານລາວເຮົາປະທະກັບກຸ່ມແກ້ງຄ້າຢາເສບຕິດທີ່ຢູ່ຕາມຊາຍແດນຊື່ໆເນາະ. ຢາກໃຫ້ທຸກຄົນເສບຂ່າວຢ່າງມີສະຕິເນາະ, ເພາະວ່າຫຼາຍຄົນກໍວິຕົກກັງວົນຢ້ານມັນເກີດສົງຄາມເນາະ, ເພາະວ່າມັນມີການຕັດຕໍ່ວິດີໂອຂໍ້ມູນເກົ່າໆ ຕັ້ງແຕ່ຫຼາຍປີ ມາປະກອບໃສ່ກັບດົນຕີໃໝ່ໆເນາະ, ສຽງຍິງປືນໃໝ່ໆ ກໍເຮັດໃຫ້ຫຼາຍຄົນວິຕົກກັງວົນກັບເຫດການທີ່ວ່າເກີດຂຶ້ນ, ບໍ່ວ່າຈະເປັນເລື່ອງຂອງການເຄື່ອນຍ້າຍກອງທັບອີ່ຫຍັງຕ່າງໆເນາະ, ເຮັດໃຫ້ເກີດຄວາມວິຕົກກັງວົນໃນສັງຄົມ. ມັນບໍ່ສະເພາະແຕ່ຊາວເມືອງປາກທ່າ ແຂວງບໍ່ແກ້ວ, ກໍຄືທົ່ວປະເທດຂອງລາວກໍມີການເກີດວິຕົກກັງວົນ ຢ້ານມັນມີສົງຄາມເນາະ, ບໍ່ມີຜູ້ໃດຢາກໃຫ້ເກີດ. ສະນັ້ນເນາະ ຈົ່ງເສບຂ່າວຢ່າງມີສະຕິ ເພາະວ່າມັນມີຄົນໂຫນກະແສໂຕນີ້ຫຼາຍເນາະ. ຂ້າພະເຈົ້າເອງກໍຕິດຕາມຂ່າວຢູ່ ແຕ່ວ່າບໍ່ກ້າທີ່ຈະນຳສະເໜີ ເພາະວ່າມັນເປັນເລື່ອງລະອຽດອ່ອນລະຫວ່າງປະເທດແດ່ ແລະກະຢ້ານເນາະ ຢ້ານຄວາມຜິດ ເນາະ ຢ້ານມັນບໍ່ຖືກກັບມູນຄວາມຈິງ ກໍເລີຍວ່າບໍ່ກ້ານຳສະເໜີ. ແຕ່ວ່າໃນປັດຈຸບັນເນາະ ກໍຄືຊິແຈ້ງອອກມາເປັນທີ່ຮຽບຮ້ອຍເນາະ ແລ້ວກໍກ່ອນອື່ນກໍສະແດງຄວາມເສຍໃຈເນາະ ກັບຄອບຄົວຜູ້ທີ່ວ່າເສຍຊີວິດ ຈາກເຫດການທີ່ມີການປະທະກັນໃນແຂວງບໍ່ແກ້ວເນາະ ກໍຄືສະແດງຄວາມເສຍໃຈໄປຍັງຄອບຄົວຂອງຜູ້ເສຍຊີວິດເນາະ ອ້າຍນ້ອງທະຫານຈຳນວນສາມຄົນເນາະ ເທົ່າທີ່ມີຂ່າວອອກມາເນາະ. ອັນນີ້ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ ເພາະວ່າເຫັນຂ່າວທີ່ເຂົາເຈົ້າມີການຈັດງານສົບຢູ່ສາມຄົນເນາະ. ອັນນີ້ກະບໍ່ຊ່າງຊິວ່າເນາະ ຈັ່ງໃດກໍຊົມເຊີຍກັບຄວາມພິລາດອາດຫານໃນການເສຍສະຫຼະຕົນເອງເນາະ ເຮັດໜ້າທີ່ໃນການປົກປ້ອງປະເທດຊາດເນາະ ຊົມເຊີຍເນາະ ຊົມເຊີຍໄປຮອດຄອບຄົວຂອງຜູ້ທີ່ວ່າເສຍຊີວິດນຳເນາະ. ອັນນີ້ກໍສະແດງຄວາມເສຍໃຈອີກຄັ້ງໜຶ່ງ.ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະກະເຊື້ອໂລກຕ່າງໆ ທີ່ມາຈາກອາຫານດິບທີ່ວ່າເຮົາກິນໃນຊີວິດປະຈຳວັນ, ເຊິ່ງວ່າໂຕນີ້ມີການປັບສູດໃຫ້ມີຄວາມເຂັ້ມຂຸ້ນກວ່າປົກກະຕິ ກວ່າສິນຄ້າທີ່ມີຕາມທ້ອງຕະຫຼາດທົ່ວໄປ, ເພາະວ່າຖ້າບໍ່ປັບນີ້ຈະບໍ່ເຂົ້າກັບຄົນລາວ, ເພາະວ່າຄົນລາວນີ້ດື່ມເຫຼົ້າກະໜັກ, ດື່ມເບຍກະໜັກ ແລະກະຍັງກິນອາຫານດິບ, ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ, ຫຼາຍຄົນຮູ້ຢູ່ແກ່ໃຈເນາະ. ເຊິ່ງວ່າດີພລັສນີ້ຈະເປັນອາຫານເສີມທີ່ເຂົ້າກັບຍຸກ ເຂົ້າກັບສະໄໝທີ່ສຸດແລ້ວ. ໂຕນີ້ບໍ່ແມ່ນແບບແຄບຊູນແບບເກົ່າທີ່ວ່າຕ້ອງກິນເປັນເດືອນໆ, ໂຕນີ້ໃຊ້ເວລາກິນພຽງແຕ່ 5 ວັນເນາະ, ເຊິ່ງວ່າເປັນແບບຊອງ, ຊອງກິນກັບນ້ຳ, ໂຕນີ້ຈະກິນງ່າຍ, ມີກິ່ນຫອມ, ມີລົດຊາດດີເນາະ ແລະກະຄ້າຍໆກັບນ້ຳໝາກໄມ້ເນາະ ແລະທີ່ສຳຄັນກໍຄືປອດໄພ, ເພາະວ່າສິນຄ້າຂອງເຮົາມີທັງ ອຢ ແລະກະໄດ້ມາດຕະຖານອື່ນໆທີ່ຈຳເປັນໃນເລື່ອງຂອງການຜະລິດ, ສະນັ້ນຮັບປະກັນເລື່ອງຂອງຄວາມປອດໄພ ແລະທີ່ສຳຄັນກວ່ານັ້ນ ເໝາະກັບສາຍດື່ມ, ຄົນທີ່ວ່າມັກດື່ມໜັກໆ, ບໍ່ເລືອກວັນ ບໍ່ເລືອກເວລາ ແລະກະກິນສອດແຈ້ງ ສອດແຈ້ງ, ແນ່ນອນທ່ານຈະຮູ້ສຶກທັນທີຫຼັງຈາກທີ່ກິນຕໍ່ເນື່ອງເນາະ, ກໍຄືຮູ້ສຶກອ່ອນເພຍ. ອັນນີ້ກໍຄືສິ່ງທີ່ວ່າມັນເກີດຂຶ້ນກັບຕັບ, ກໍຄືຕັບເຮັດວຽກໜັກ ສົ່ງຜົນເຮັດໃຫ້ທ່ານຢາກນອນງ່ວງຢູ່ຕະຫຼອດ, ໄປເຮັດວຽກກໍບໍ່ໄດ້ ແລະກໍມີອາການເມົາຄ້າງ. ແຕ່ຖ້າທ່ານກິນໂຕນີ້ໃສ່ກ່ອນ 15 ນາທີ ແລະກໍດື່ມປົກກະຕິເນາະ, ນີ້ຈະເຮັດໃຫ້ທ່ານຮູ້ສຶກສົດຊື່ນຫຼັງຈາກທີ່ດື່ມ. ດີແທ້ກໍຄືກ່ອນທີ່ຈະດື່ມກິນໂຕນີ້ໃສ່ເນາະ, ກໍຄື 15 ນາທີ ແລ້ວກໍກິນເຫຼົ້າກິນເບຍໄດ້ປົກກະຕິ. ກ່ອນທີ່ເຮົາຈະນອນ ຫຼືວ່າເລີກງານສັງສັນແລ້ວ ເຮົາກໍກິນໃສ່ອີກຊອງໜຶ່ງ, ຕື່ນເຊົ້າມາກໍຈະຮູ້ສຶກສົດຊື່ນເນາະ, ກະປີ້ກະເປົາ. ໂຕນີ້ຈະຊ່ວຍແກ້ອາການເມົາຄ້າງໄດ້ດີ ສຳລັບທ່ານໃດທີ່ວ່າດື່ມໜັກໆເນາະ, ແລ້ວກະທ່ານທີ່ວ່າຈະກິນອາຫານດິບ ກະໂຕນີ້ກໍຊ່ວຍໄດ້ເຊັ່ນດຽວກັນເນາະ. ກິນໂຕນີ້ກ່ອນ 15 ນາທີ, ຫຼັງຈາກນັ້ນກິນອາຫານໄດ້ປົກກະຕິ. ໂຕນີ້ຈະໄປກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນ, ໄປຮັບມືເລື່ອງຂອງລິດແອລກໍຮໍ, ໄປຕໍ່ຕ້ານເຊື້ອພະຍາດຕ່າງໆທີ່ຈະເຂົ້າໄປໃນຕັບຂອງເຮົາເນາະ. ສະນັ້ນທ່ານໃດທີ່ວ່າມີແຜນທີ່ຈະກິນໜັກໆໃນປີໃໝ່ນີ້ ກໍຢ່າລືມເອີ້ນຫາດີພລັສຂອງພວກເຮົາ, ເພາະວ່າໂຕນີ້ປົກປ້ອງຕັບໄວ້ກ່ອນ ດີກວ່າມາປົວຕັບຕາມຫຼັງ. ສຳລັບວິທີການດື່ມ ແລະກະວິທີການສັ່ງຊື້ ສາມາດເຂົ້າໄປເບິ່ງເພີ່ມເຕີມທີ່ແຟນເພຈຂອງເຮົາ ກໍຄືດີພລັສລາວ.